ໝໍ, ຮ່າງກາຍຂອງຂ້ອຍເປັນຫຍັງຄືປ່ຽນໄປ? ໝໍກວດພົບວ່າເຈົ້າເປັນມະເຮັງຊະນິດໜຶ່ງ ເຊິ່ງມີຜົນຂ້າງຄຽງ. ຜົນຂ້າງຄຽງມັນເປັນແນວໃດໝໍ? ເຈົ້າເປັນໂລກຜິວແຫ້ງ ເຊິ່ງເຈົ້າໜ້າຈະຜິວແຫ້ງກວ່າຄົນປົກກະຕິ ແລະ ຢູ່ບໍ່ໄດ້ເກີນ 3 ເດືອນ. ດຽວເຮົາຈະເອົາຢາໄປໃຫ້ກິນເນາະ. ກິນຕາມ ໝໍ, ຂ້ອຍຂໍຮ້ອງເຈົ້າໄດ້ບໍ່ຢ່າງໜຶ່ງ? ວ່າ? ຢາກໃຫ້ເກັບເລື່ອງນີ້ເປັນຄວາມລັບ ໂດຍສະເພາະແຟນຂ້ອຍ ໃຫ້ຮູ້ບໍ່ໄດ້ເລີຍ. ໄດ້. ຂອບໃຈ. ຂອບໃຈເດີໝໍ. ໃຊ່. ຂ້ອຍເມືອກ່ອນ. ເປັນຫຍັງບໍ່? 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 ໂທຫາກູ້ໄພໄວ. ໂທຫາ ໂທຫາ ມີເບີກູ້ໄພບໍ່? ເປັນຫຍັງເລື່ອງນີ້ຄືເກີດກັບເຮົານະ? ເຮັດແນວໃດດີ? ບອກແດລີດີບໍ່? ຮັລໂຫຼ ແດລີ, ຂ້ອຍມີເລື່ອງຊິບອກເຈົ້າ. ຮະ? ແດລີເປັນຫຍັງ? ເອື້ອຍ ແດລີເປັນແນວໃດ? ໝໍຍັງບໍ່ທັນໄດ້ອອກມາເລີຍ. ໃຈເຢັນໆ ໃຈເຢັນໆ ແດລີບໍ່ເປັນຫຍັງດອກ ໃຈເຢັນໆ ເອື້ອຍ. ທ່ານໝໍ ຄົນເຈັບເປັນແນວໃດ? ອາການຂອງຄົນເຈັບຕອນນີ້ແມ່ນໄດ້ປອດໄພແລ້ວເດີ ແຕ່ວ່າກໍຕ້ອງຢູ່ໃນການດູແລຂອງໝໍ ເພາະວ່າການເກີດອຸບັດຕິເຫດແມ່ນຈະເຮັດໃຫ້ລາວສູນເສຍແສງຕາກໍໄດ້. ແດລີ ດີໄວ້ເດີ. ແດລີ ກິນເຂົ້າ. ໂດຍ ໄດ້ຫຍັງກິນມື້ນີ້? ເຂົ້າປຽກເຂົ້າ. ຫາຫຍັງແດລີ? ມືເຈົ້າຢູ່ໃສ? ບໍ່ໄດ້. ເຈົ້າຮູ້ບໍ່ ເຖິງຂ້ອຍຊິແນມບໍ່ເຫັນ ແຕ່ສຳລັບຂ້ອຍເຈົ້າຍັງງາມສະເໝີ. ຂ້ອຍຮູ້ເດ້ວ່າເຈົ້າລັກຍິ້ມ. ເຈົ້າຄືຮູ້? ຂ້ອຍຍ້ອງເຈົ້າແຕ່ລະເທື່ອ ເຈົ້າລັກຍິ້ມຕະຫຼອດ. ທ່ຽວ. ຢຸດສ່ຽວ, ມຶງບໍ່ຕ້ອງມາສົ່ງກູກໍໄດ້. ເອົ້າ ເປັນຫຍັງ? ແຕ່ເກົ່າໄປໃສມາໃສມີແຕ່ກູພາມຶງໄປ, ມຶງບໍ່ໄດ້ຕາບອດແມ່ນບໍ່? ແມ່ນ. ໝໍ ເຈົ້າຊ່ວຍຂ້ອຍຢ່າງໜຶ່ງໄດ້ບໍ່? ຊ່ວຍຫຍັງ? ເຈົ້າຢ່າບອກແຟນຂ້ອຍເດີວ່າຂ້ອຍຕົວະລາວຕາບອດ. ເຈົ້າຊິເຮັດແບບນີ້ເພື່ອຫຍັງວະ? ເພາະວ່າຂ້ອຍຢາກໃຊ້ຊີວິດຢູ່ກັບລາວຈົນກວ່າລາວຈະຈາກຂ້ອຍໄປ. ຂອບໃຈຫຼາຍເດີ. ບໍ່ເປັນຫຍັງ. ແທ້ຈິງກູບໍ່ໄດ້ຕາບອດເລີຍ. ອ້າວ ແລ້ວມຶງເຮັດແບບນີ້ເພື່ອຫຍັງ? ເຮັດແບບນີ້ເພື່ອຢາກໃຊ້ເວລາກັບແຟນກູໃຫ້ຫຼາຍທີ່ສຸດ ແລະກໍຮູ້ທຸກສິ່ງທຸກຢ່າງທີ່ແຟນກູເປັນແນວໃດ. ແຕ່ບໍ່ໄດ້ບອກແຟນ, ຢາກໃຫ້ແຟນກູຮູ້ວ່າຮັກລາວ, ດີໃຈບໍ່ໄດ້ຮັກລາວທີ່ໜ້າຕາ.